ບໍ່ໄດ້ກໍເຮົາກໍເອົາເຄື່ອງນຳເພິ່ນຫຼາຍຢູ່ນະ ບໍ່ໄດ້ກໍເນາະ. ໂດຍ ເພິ່ນກໍມາສົ່ງ. ໂດຍ. ບໍ່ໄດ້ເຮັດເສົາບໍ່? ບໍ່ ບໍ່ໄດ້ມີເສົາ ແບບວ່າ ບໍ່ໄດ້ ກໍ່ຂັດກັນຂຶ້ນເລີຍ. ໂດຍ. ໂອ້ ແບບສູດແບບບໍ່ໄດ້ມີເສົາ ພີ່ນ້ອງເອີຍ. ໂດຍ. ກໍເຄີຍເຫັນເພິ່ນເຮັດຫຼາຍຢູ່ ຢູ່ເຮືອນນ້ອງສາຍຟ້າກໍບໍ່ໄດ້ມີເດ້ເນາະ. ແມ່ນ ບໍ່ມີເສົານະກະ ບໍ່ໄດ້ມີເດ້ເນາະ. ແມ່ນ ກໍ່ສ້າງກໍ່ຂຶ້ນເລີຍ ກໍ່ຂັດໆໆກັນຂຶ້ນໄປເລີຍ. ແມ່ນ. ກໍໄດ້ຄືກັນວ່າຊັ້ນກະ ພີ່ນ້ອງເອີຍເນາະ. ໂດຍ. ມັນກໍແໜ້ນຢູ່. ແມ່ນ ມີແຕ່ວ່າລໍທາງຊ່າງເພິ່ນມາແລ້ວກໍເຮັດ ແລ້ວກໍແຕ່ງງານເນາະ. ໂດຍ. ແນວອື່ນເດ້ ບໍ່ຊິດີ. ນ້ອງນ້ອຍວ່າຊິປັບແຫຼະ. ປັບບໍ່? ປັບແຫຼະ ບໍ່ໄດ້ມາຂຸດນຳ. ເອີ ຖ້າມາກໍ່ນີ້ກໍໄດ້ຂ້ອຍນະ. ໄດ້. ບໍ່ມີເງິນຄ່າປັບເດ້ເນາະ. ຮະ? ບໍ່ມີເງິນຄ່າປັບແລ້ວຂ້ອຍ. ເພາະວ່າລາວບໍ່ມາແລ້ວອະ. ລາວບໍ່ມາແລ້ວອະ. ຜູ້ລະ 5,000 ຜູ້ລະ 5,000. ຂ້ອຍຊິມາກໍ່ທາງໜ້ານີ້ແຫຼະຂ້ອຍ. ເຊີຍເອົາບໍ່? ເຊີຍເອົາ ໝ່ອງປະຕູເລີຍນະ. ເອີ ກໍ່ໃຫ້ມັນງາມ. ລາວມາກັບລູກລາວເດ້. ອໍ ແມ່ນໆໆ. ລູກຊາຍລາວໄດ້ນັ້ນກະ ຍັງໂສດເຈົ້າຈັກເນາະ. ໂສດບໍ່? ໂສດເດີ. ບໍ່ຮູ້ເລີຍ ຕ້ອງຖາມເອົາເອງ. ເອົາ ຍັງບໍ່ໄດ້ຖາມລາວບໍ່ຈ້ະ? ບໍ່. ເອີ ບໍ່ ຫາກຄືຕອນນີ້ລາວໂສດ. ຈັ່ງໃດເຮົາກໍບໍ່ຮູ້ວ່າເລື່ອງຜູ້ສາວບໍ່ຮູ້ເລີຍຕົວນີ້ ເນາະ ວ່າມີບໍ່ມີເນາະ. ມີເມຍເນາະ. ເອີ ໂສດບໍ່? ເອີ ແຕ່ວ່າໂສດແລ້ວ. ເອີ ໄດ້ບໍ່ນີ້? ໄດ້. ຊ່ວງມື້ໜຶ່ງນີ້ຄືຈັ່ງວ່າ ອັນຫຍັງ ຄຸຍກັນກັບບ່າວນິວບໍ່? ເປັນໃດ ເປັນໃດຊຸມື້ນີ້ໃດ? ບໍ່. ຮະ? ຫຍອກຫຼິ້ນ ຫຍອກຫຼິ້ນຊື່ບໍ່? ໂດຍ. ເອີ ບໍ່ວ່າກັນນະວ່າ ຖາມ ບໍ່. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ຕັດພາບມາມື້ນີ້ກະຢູ່ທີ່ໜ້າບ້ານເຮືອນຊານເນາະ ທີ່ດອນຕົ້ນຫຍ້າຂອງທາງນ້ອງນ້ອຍ ພີ່ນ້ອງເອີຍເນາະ. ມື້ນີ້ກະມາຫຼິ້ນນຳທາງນ້ອງນ້ອຍ ພີ່ນ້ອງເອີຍເນາະ. ທາງບ່າວສາລີນີ້ກະບໍ່ໄດ້ມີງົບມີຫວານດອກ ພີ່ນ້ອງເອີຍເນາະ. ກະຄືເລື່ອງຂອງຫ້ອງນ້ຳເພິ່ນກະມີງົບຄົບເບິດແລ້ວ ພີ່ນ້ອງເອີຍ. ອັນນີ້ກະຊິເປັນສວນຜັກຂອງທາງນ້ອງນ້ອຍ ພີ່ນ້ອງເອີຍເນາະ. ປາໂຕ ໝາກຜັກບຸ້ງເນາະ ໝາກຖົ່ວ ພີ່ນ້ອງເອີຍເນາະ. ມື້ນີ້ກໍມານຳກັນສີ່ຄົນ ພີ່ນ້ອງເນາະ ທາງທີມງານ ພີ່ນ້ອງເອີຍ ມີບ່າວຈິດ ບ່າວຄຳ ພີ່ນ້ອງເນາະ ແລ້ວກໍບ່າວສາລີ ບ່າວແຊນເອງ ພີ່ນ້ອງເອີຍເນາະ. ຝາກກົດໄລ ກົດແຊ ກົດຕິດຕາມເດີ ພີ່ນ້ອງເດີເນາະ. ໄດ້ເຂົ້າມາຫຼິ້ນນຳມື້ນີ້ກໍໄດ້ ເພາະວ່າຊິໄປທາງນັ້ນພໍດີ ພີ່ນ້ອງເອີຍ. ສະບາຍດີເດີ. ສະບາຍດີ ສະບາຍດີ. ມາໂຕ ເອົາຊັ້ນເລີຍບໍ່? ໂອ້ ນີ້ເລີຍ. ສະບາຍດີເດີ ພີ່ນ້ອງເດີ ສະບາຍດີເດີເນາະ. ມື້ນີ້ກໍເຂົ້າມາພ້ອມກັນເລີຍ ພີ່ນ້ອງເນາະ. ພໍດີກັບເຝົ້າແດ່ມື້ນີ້ ຍັງຊິຕະຫຼົບໄປອັນທາງຫຼັກ 3 ອີກຢູ່. ອໍ ເຂົ້າໄປຫາທາງແມ່ຄູ ພີ່ນ້ອງເນາະ ມີວຽກກັບທາງແມ່ຄູຢູ່ມື້ນີ້. ຫຼາຍທ່ານກໍຊິຈຳໄດ້ຢູ່ບໍ່ ແມ່ຄູນີ້ເນາະ? ແມ່ຄູ. ພຸ້ນແຫຼະ ຖ້າບໍ່ແຊນໄປພຸ້ນແຫຼະເນາະ ເປັນຄົນລະທາງ ພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ນະ ວ່າຊິຂຶ້ນໄປອັບເດດເບິ່ງຜັກກາດຕາດ ໃນເຮືອນນ້ອງອຶ່ງຫັ້ນນະ ອຶ່ງນ້ອງຕັນ ວ່າເພິ່ນເຮັດແນວໃສແລ້ວ ເປັນຫຍັງເນາະ. ແລ້ວກະທາງບໍ່ໄລເພິ່ນກໍວ່າຊິເຂົ້າໄປຢູ່ ກະແລ້ວອອກຈາກນີ້ກະຊິເຂົ້າໄປພຸ້ນ. ຄືເຫັນລົດເພິ່ນເຂົ້າມາບໍ່ເນາະ? ລົດ ຮະ? ລົດອະໄລ? ລົດໄຖບໍ່? ເຫັນລົດໄຖມັນເບີກທາງບໍ່? ແມ່ນ. ເພິ່ນໄປຫຼຸດຢູ່ໃສ? ເພິ່ນເຂົ້າມານີ້ ຕັດອ້ອຍຢູ່ນີ້ ເພິ່ນແປງທາງເດ້. ອໍ ເຂົາເຈົ້າຊິມາຕັດອ້ອຍຢູ່ນີ້ ມີສວນອ້ອຍເພິ່ນຢູ່ນີ້. ກໍເລີຍຫຼຸດທາງໄປເລີຍ. ໂດຍ ຢ້ານມັນຍາກເດ້ເຂົາເຈົ້າ. ເອີ ແປງ ເອົາ ນີ້ກໍ ແປງທາງຕັດອ້ອຍ. ເດີ ຂອບໃຈເດີ. ໂດຍ ໂດຍ. ກິນບໍ່ໝາກ? ກິນ. ເອີ ໄດ້ຫຼາຍບໍ່ ຂຽດໄປກ້ານມື້ນະ? ຂຽດ. ໄປຂຸດບໍ່ ຫຼືໄປກ້ານ? ເອົາ ວ່າໄປກ້ານມື້ນະ ບໍ່ໄດ້ໄປບໍ່ມື້ນະ? ມື້ນັ້ນນະ? ບໍ່ໄດ້ໄປ. ບໍ່ໄດ້ໄປເລີຍ. ໂດຍ. ຫຼືວ່າໄປຂຸດບໍ່ ແຖວນີ້ ຄືມີແຕ່ຮອຍຂຸດບໍ່? ຂຸດບໍ່ ມັນ ເຫີບບໍ່? ແຫ້ງແລ້ວ ໄງ່ເຫີບບໍ່? ໄງ່ເຫີບບໍ່? ແຕ່ມັນແຫ້ງແລ້ວ. ແຫ້ງແລ້ວ. ອໍ ໄປຢູ່ໝ່ອງໃໝ່ເລີຍເນາະ. ໂດຍ. ຢູ່ຕາມຫ້ວຍຕາມຫຍັງແຫຼະເນາະ. ຢູ່ເລີຍມັນກໍເບິດແລ້ວເນາະນ້ອງເນາະ. ບໍ່ເບິດດອກ. ເອີ ມັນກໍອອກລູກເດ້. ອອກລູກ. ອອກລູກອີກ. ບໍ່ໄດ້ກິນຢູ່ ຄັນຫາກັນເນາະ. ໂດຍ. ໂອ້ ນ້ຳຕຸກໃໝ່ບໍ່ນີ້? ໂດຍ. ຕຸກໃໝ່ ໃຜຊື້ມາ? ບໍ່ມີ. ບ່າວນິວບໍ່? ໂດຍ. ບ່າວນິວກໍມາ ເຫັນແນມເຫັນບ່າວນິວມາອີກເນາະ. ໂດຍ. ໂດຍ ເພິ່ນມາແຈ້ງຂ່າວຫຍັງອີກເດ້ມື້ນີ້ເນາະ? ໂດຍ ມີຂ່າວດີຢູ່ບໍ່ ເພິ່ນແຈ້ງ ເພິ່ນເຂົ້າມາ? ມີຢູ່. ມີບໍ່? ໂດຍ. ມີຂ່າວຫຍັງນຳແດ່? ເພິ່ນແລ້ວພໍເບິດແລ້ວບໍ່ຫ້ອງນ້ຳ? ພໍເບິດແລ້ວ ຍັງຖ້າແຕ່ຊ່າງ ເຄື່ອງກໍພໍເບິດ ຍັງຖ້າແຕ່ຊ່າງ. ອໍ ຖ້າແຕ່ຊ່າງມາເຮັດເນາະ. ບໍ່ແລ້ວກໍເຄື່ອງນະ ຄົບເບິດແລ້ວ. ໂດຍ. ຖ້າແຕ່ທາງກໍ່ສ້າງມາເຮັດເນາະ. ໂດຍ. ເພາະວ່າເທົ່າໃດຄ່າສ້າງ? ເພິ່ນວ່າເປັນເງິນບາດນະ 5,500 ເປັນເງິນກີບ 3 ລ້ານ 7. ໂອ້ ຖືວ່າອັນຢູ່ເນາະ ທາງກໍ່ສ້າງເພິ່ນກະລາຄາກະແບບກັນເອງເນາະ ເພິ່ນກະໄດ້. ຫ້ອງນ້ຳກະບາງເທື່ອບາງຊ່າງນີ້ກະບາງ ຕົວລະຫົກເຈັດພັນພຸ້ນໃດ ຫົກເຈັດພັນບວກທັງຂຸດນຳ. ອັນນີ້ຂຸດເອງເນາະ. ອັນນີ້ເຮົາຂຸດເອງເນາະ. ເຂົາເອົາລົງຮຽບຮ້ອຍແລ້ວ. ແມ່ນ ເຂົາຖົມ ເຮົາກໍຖົມແລ້ວ. ແມ່ນໆ ແຕ່ພໍຈັ່ງລາຄາ ຄັນຄືວ່າເຮົາຂຸດເອງເວົ້ານະ ຮອດໄດ໋ຫົກເຈັດພັນ ປະມານນັ້ນແຫຼະ. ບາງໝ່ອງກໍເວົ້າເປັນ 12,000 ພຸ້ນແຫຼະ. ແມ່ນ. ໃຊ່ ອັນນີ້ເພິ່ນມີແຕ່ເອົາທໍ່ລົງຮຽບຮ້ອຍແລ້ວຕິເນາະ. ໂດຍ. ນີ້ເພິ່ນກໍຊື້ມາແລ້ວເນາະ. ຊື້ແລ້ວ. ເບິ່ງ ໄປເບິ່ງກ່ອນໄປພີ່ນ້ອງ. ຕົ້ມຫຍັງໃສ່ນີ້ເນາະ? ຕົ້ມນ້ຳ ເຮົາຊິລົດໄກ່. ໂອ້ ເຮົາຊິຕົ້ມໄກ່. ໂອ້ ຊິຕົ້ມໄກ່. ວ້າຍ ງຸ່ມໂຕນ້ອຍໆນີ້. ໂອ້ຍ ຢ້ານເນາະ ຢ້ານແຕວແຕກພໍແຮງຢູ່ນີ້. ເຫັນງຸ່ມໂຕນ້ອຍໆນີ້ກະ ມັນໂດດເຂົ້າໄປ ມັນໂດດໃສ່ປາກເຂົາ ຫອມແກ້ມເຂົາໄດ້ກີ້ນີ້. ແມງມຸມກໍໄດ້ ຊື່ນ້ອຍຍັງບໍ່ໄດ້ນ້ອຍເດ້. ເນາະ ແມງມຸມໂຕນ້ອຍໆຍັງຢ້ານເນາະ. ແມງມຸມໂດດຫອມແກ້ມ. ໂອ້ ອັນນີ້ໄມ້ກໍມາແລ້ວເນາະ. ໂດຍ. ອັນນີ້ໄມ້ຫຍັງນີ້ເນາະ ເພິ່ນວ່າເປັນລົມບໍ່? ໜ້າຈະແມ່ນ. ເພິ່ນມາສົ່ງເອງບໍ່ ຫຼືວ່ານີ້? ຮຽບຮ້ອຍ ເກືອບຂາດເດ້. ບໍ່ໄດ້ຫ່ວງຂ້ອຍຈັກດີ້ເນາະ. ບໍ່ໄດ້ຫ່ວງຂ້ອຍຈັກດີ້ເລີຍ. ເກືອບໄດ້. ໂອ້ໂຫ ເອີຍ ຕະກີ້ວ່າ ບໍ່ໄດ້ເປັນຫຍັງບໍ່? ບໍ່ໄດ້ຖາມແນວນັ້ນເນາະ ຖາມວ່າ ເກືອບຮຽບຮ້ອຍວ່າຊັ້ນ. ຂ້ອຍຕ້ອງພູມໃຈບໍ່ເນາະບັດ ຢ້ານເກີບຂາດ ເປັນຫ່ວງເກີບ. ເນາະ ເພິ່ນແກ່ມາເອງເບິດບໍ່ນ້ອງອັນນີ້ນະ? ຫຼືວ່າເພິ່ນມາສົ່ງ? ມາສົ່ງເນາະ. ໂດຍ. ນຶກວ່າບ່າວນິວເພິ່ນບັນທຸກມາເອງເລີຍ. ເພິ່ນແກ່ມາທາງນັ້ນ. ບໍ່ໄດ້ກໍເຮົາກໍເອົາເຄື່ອງນຳເພິ່ນຫຼາຍຢູ່ນະ ບໍ່ໄດ້ກໍເນາະ. ໂດຍ. ເພິ່ນກໍມາສົ່ງ. ໂດຍ. ບໍ່ໄດ້ເຮັດເສົາບໍ່? ບໍ່. ບໍ່ໄດ້ມີເສົາ ແບບວ່າເພິ່ນກໍ່ຄັດກັນຂຶ້ນເລີຍ. ໂດຍ. ໂອ້ ແບບສູດແບບບໍ່ໄດ້ມີເສົາພີ່ນ້ອງເອີຍ. ໂດຍ. ກໍເຄີຍເຫັນເພິ່ນເຮັດຫຼາຍຢູ່ ຢູ່ເຮືອນນ້ອງສາຍຟ້າກໍບໍ່ໄດ້ມີແຫຼະເນາະ. ແມ່ນ ບໍ່ໄດ້ ບໍ່ມີເສົານະກະ ບໍ່ໄດ້ມີແຫຼະເນາະ. ແມ່ນ ກໍ່ສ້າງກໍ່ຂຶ້ນເລີຍ ກໍ່ຄັດໆໆກັນຂຶ້ນໄປເລີຍ. ແມ່ນ. ກໍໄດ້ຄືກັນວ່າຊັ້ນກະພີ່ນ້ອງເອີຍເນາະ. ໂດຍ. ມັນກໍແໜ້ນຢູ່. ແມ່ນ ມີແຕ່ວ່າລໍ ລໍທາງຊ່າງເພິ່ນມາແລ້ວກະເຮັດ ແລ້ວກະໃຊ້ງານເນາະ. ໂດຍ. ແນວອື່ນເດ້ ເພິ່ນບໍ່ໄດ້ມີມາແຈ້ງເລີຍບໍ່? ເພິ່ນເຮັດງານເດ້ ຍັງບໍ່ມີ. ຍັງບໍ່ທັນມີ. ໂດຍ. ເອົາ ກະຟັງໄປພີ່ນ້ອງເອີຍເນາະ. ໄດ້ຫ້ອງນ້ຳກະຄືວ່າແຫຼະ ກະພໍໄດ້ໃຊ້ສະດວກສະບາຍແລ້ວເນາະ. ໂດຍ. ນີ້ກະຊື້ມາຮຽບຮ້ອຍພຸ້ນແຫຼະ. ຊື້ແລ້ວ. ອັນນີ້ກະເພິ່ນແກ່ມາເອງບໍ່ນີ້ກະ? ບໍ່ ນີ້ແກ່ມາ. ບໍ່ ແກ່ມາບໍ່ນີ້ກະ? ໂດຍ. ແຮ່ຊາຍນີ້ແມ່ນໃສ່ກະສອບໄປນີ້ເລີຍ. ໂອ້ ແຂງແຮງແທ້. ຕັດກໍດີ. ເທົ່າກ້າມ. ເທົ່າກ້າມບໍ່? ໂດຍ. ໂອ້ ຕັດກໍດີນີ້. ຕ້ອງຫາມຄົນລະເຄິ່ງກັບນ້ອງນ້ອຍ. ໂອ້ ບໍ່ຂຶ້ນ. ບໍ່ຂຶ້ນບໍ່? ເພິ່ນຕະລິດ ເພິ່ນຊື້ມາແບບນີ້ເນາະ. ບໍ່ຊິດີ. ຫຶ? ນ້ອງນ້ອຍວ່າຊິປັບແຫຼະ. ປັບບໍ່? ປັບແຫຼະ ບໍ່ໄດ້ມາຂຸດນຳ. ຖ້າມາກໍ່ນີ້ກໍໄດ້ຂ້ອຍນະ. ໄດ້. ບໍ່ມີເງິນຄ່າປັບເດ້ເນາະ. ຮະ? ບໍ່ມີເງິນຄ່າປັບແລ້ວຂ້ອຍ. ເພາະວ່າລາວບໍ່ມາແລ້ວວ່າ. ແລ້ວບັດມາແລ້ວວ່າ. ຜູ້ລະ 5,000. ຜູ້ລະ 5,000. ຂ້ອຍຊິມາກໍ່ທາງໜ້ານີ້ແຫຼະຂ້ອຍ. ເຊີຍເອົາບໍ່? ເຊີຍເອົາ ໝ່ອງປະຕູເລີຍນະ. ກໍ່ໃຫ້ມັນງາມໄດ ໋. ກໍພໍໄດ້ນະ ພໍຊ່ຳສີເມືອນີ້ແຫຼະເນາະ. ໄດ້ກໍ່ຢູ່ບໍ່ລະ? ບໍ່ແລ້ວ. ຢ່າເປັນຄືງູລອຍໄດ໋. ຄຳວ່າຊິກໍ່ໃຫ້ມັນງາມ ບັດຢ້ານວ່າບໍ່ຈື່ນະ. ພີ່ນ້ອງເນາະ ບັນຍາກາດຢູ່ນອກນີ້ເນາະ ຄັກເນາະ. ຈັກໜ້ອຍກໍມີຈິຈັນຮ້ອງແລ້ວຈັກໜ້ອຍເນາະ. ແມ່ນບໍ່? ໄປຕິດຢູ່ບໍ່? ໄປ ຈັກໜ້ອຍ ຈັກໜ້ອຍ ເດືອນ 5 ບໍ່ ເດືອນ 4 ຈັກໜ້ອຍ ຈັກກະຈັ່ນ ຈັກກະຈັ່ນຂາຍ. ໄປຕິດຈັກກະຈັ່ນ ຕິດເປັນຢູ່ບໍ່? ເພາະແຄ່ວ່າມີຕັງ. ບໍ່ໄດ້ໄປບັກເອງບໍ່ຕັງ? ຊື້ເອົາບໍ່? ຊື້ ບາງເທື່ອກໍບັກເອງໃນຕົ້ນໂພ ແຕ່ວ່າເພິ່ນບັກແລ້ວຕົ້ນໂພເພິ່ນ ເຮັດຕັງກໍເປັນເນາະເຈົ້າເນາະ. ພໍ ພໍເຮັດ ບໍ່ເປັນ. ນີ້ຂໍແຕ່ວ່າມີຕັງນະ ຖືວ່າໄປຕິດໄດ້ເນາະ. ເພາະສ່ວນຫຼາຍກໍຕົ້ນແບບທີ່ມັນມັກມີເດ້ ມັນມັກມີຢູ່ ມັນຈິຈັນ ຮ້ອງສຽວເຊວໄດ້ຊ່ວງນີ້ເນາະ ຄຳວ່ານັ້ນມີ ກ້ານແມງຂະໜູນ ແມງຂະໜູນຂາຍ ເພິ່ນກໍເຮັດຮ້ອນໄປ ຝົນຕົກເດ້ ເຮັດປວກມັນກໍ ຈັກໜ້ອຍກໍຊິຮອດຍາມນາອີກເນາະ. ຮອດຍາມນາກໍເຫັດລະງອກ ເຫັດດິນ ເຫັດກະຍອງ ເຫັດປວກອີ່ຫຍັງ. ເຫັດລະງອກ? ບໍ່ເຫັດລະງອກບໍ່? ເຫັດລະງອກ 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 ເຫັດລະງອກບໍ່? ເຫັດລະງອກກັບເຫັດລະໂງກ ບໍ່ຄືກັນເນາະ ບໍ່ ສົງໄສຄົນລະອັນ. ຕາມແຕ່ຄົນເຮົາຊິເອີ້ນ ພີ່ນ້ອງເນາະ ຄິດງໍ້ອີກແລ້ວເນາະ. ໂອ້ຍ ງໍ້ອີກ ເປັນເຊເຮັດນາອີກແລ້ວນະ. ເຈົ້າຄິດງໍ້ບໍ່? ເຈົ້າຄິດງໍ້ບໍ່? ຄິດງໍ້ແທນເພິ່ນບໍ່? ຮະ? ຄິດງໍ້ແທນເພິ່ນ. ອ້າວ ກໍເນາະ ມັນກະໂຕນເພິ່ນນັ້ນແຫຼະ ຜູ້ເພິ່ນເຮັດນັ້ນແຫຼະ ຄືເຮົາກະ ກະແມ່ນຢູ່ ເຮົາກະຊ່ອຍຢູ່ເນາະ. ໄດ້ຢູ່ບໍ່? ບໍ່ໄດ້. ນີ້ຫາທາງນ້ອງນ້ອຍໄປຊ່ອຍດຳນາເນາະ ຫຼືວ່າມາຊ່ອຍເຮົາ? ບໍ່ແລ້ວ ເອົາເຈົ້າແລ້ວໄປດຳນາຊ່ອຍ. ບໍ່ໄດ້ແລ້ວ. ລາວກໍດຳນາລາວຢູ່ບັດນີ້ເນາະ. ລາວກໍດຳນາລາວຢູ່ບັດນີ້ ມັນກະຄືວ່າແຫຼະເນາະ. ຈັກອັນເດືອນ ຮອດເດືອນບໍ່ດຳນາ? ເດືອນໜຶ່ງພໍດີ. ຖືວ່າໄວຢູ່ເດ້ເນາະ ເດືອນໜຶ່ງພຸ້ນແລ້ວ. ໄວຢູ່ໃສ ເພື່ອຝົນບາງເທື່ອກໍ ຖ້າຝົນ ນ້ຳຍາກບໍ່ເນາະ? ເອົາວ່າໃກ້ຫ້ວຍຢູ່ ບໍ່ໄດ້ດູດນ້ຳຫ້ວຍຂຶ້ນມາບໍ່? ບໍ່ມີຈັກ ບໍ່ມີຈັກ. ຕ້ອງປັບໃຫ້ໃຫຍ່ໆ ມັນນ້ຳຈັ່ງຢູ່. ປັບບໍ່ມີເງິນບໍ່? ບໍ່ມີ. ຄ່າແຕ່ແນວດຽວຫັ້ນແຫຼະ. ຄ່ານ້ຳເງິນເນາະ. ຢາກໄດ້ຢູ່ໃຫ້ໃຫຍ່ກະເນາະ. ໂດຍ ຢາກໄດ້ຢູ່. ຄັນວ່າປະມານນີ້ນະ ແມ່ນເບິດບໍ່? ເຂດນີ້ບໍ່? ແມ່ນເບິດ ເພິ່ນຈະມາແຈກເບີໂທເດ້. ເຈົ້າວ່າ ກໍມີບໍ່ຄົນປັບແຖວນີ້ກະ? ເພິ່ນມີຢູ່ເນາະ ມາສອງຄົນ ເພິ່ນວ່າບໍ່ຢາກປັບບໍ່ ເຮັດໃຫ້ໃຫຍ່ຊັ້ນຈັ່ງຊີ້ ຢາກໄດ້ຢູ່ ແຕ່ວ່າບໍ່ມີເງິນ. ຖ້າວ່າປັບ ຖ້າວ່າປັບກໍມັນກໍຈະອັນນັ້ນຢູ່ ນ້ຳມັນກໍຈະຢູ່ຂຶ້ນອີກຊີ້ນະ. ໂດຍ ອັນຄືວ່າໃຫ້ໃຫຍ່ມັນກໍເຮັດໃຫ້ນ້ຳເຮົາຢູ່. ໂດຍ ນີ້ນະ ຖ້າວ່າມັນແບບຊີ້ນະ ມັນຕົກຄືດຽວມັນກໍໄຫຼຊຶມໄປ ຄືມັນລົງພຸ້ນລະ ມັນລົງໄປພຸ້ນໂລດ. ພຸ້ນລະ ມັນຊິໄປອ່າງຢູ່ພຸ້ນລະ ຫັ້ນນະ ໂຕທີ່ວ່າພຸ້ນລະ ຢູ່ຕ່ຳນະ ວ່າໄງ. ແມ່ນລວມແລ້ວຢູ່ເນາະ ແມ່ນ ໄດ້ເຮັດຢູ່ຫຍັງກໍໄດ້ເນາະ. ແມ່ນ ຄ່າແຕ່ຄ່ານ້ຳເງິນ. ແມ່ນ ຕ້ອງແຫຼະ ປັບບັກ 10 ບໍ່? ປັບບັກ 10. ບໍ່ມີເງິນເຮັດຫຍັງກໍຍາກ. ແມ່ນ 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 ເຮັດ ເປັນໄດ້ໝາກໂມອອກ ອັນເປັນໝາກເດ້? ຫາກະດອກ ຫາກະເປັນດອກບໍ່? ໂດຍ ບໍ່ແຊນບໍ່ໄປຫາບໄປບໍ່ ຈັກໝາກ ຈັກຂຸມ ຈັກໃດ? ໂອ້ຍ ບໍ່ໄດ້ຫາບນີ້ບໍ່ໄດ້ກິນເດ້. ໃຫ້ໄດ້ ມີບ່າວໄລ່ບໍ່ ບ່າວຫຍັງ ບ່າວລີ້ ບ່າວບີ້ ບ່າວໄລ່ບໍ່ ຫາບ ໝາຍໄວ້ແລ້ວເດ້. ໝາຍຄຸມໄວ້ອີກບໍ່? ແມ່ນ ໝາຍຄຸມໄວ້ອີກ. ເຈົ້າໄດ້ໝາຍເດ້ ຢ້ານບໍ່ໄດ້ກິນເດ້. ບໍ່ໄດ້ໝາຍມາບໍ່ທັນອີ່ຫຼີໃດ໋. ໝາຍຕ້ອງເປັນໝາກບໍ່ໄດ້ບໍ່? ບໍ່ໄດ້ແຫຼະ ເນາະ ຕ້ອງຫົດແຫຼະ. ບໍ່ໄດ້ ບັດມື້ ບັດມັນເປັນໝາກແລ້ວກໍຊິເຮັດເຂົ້າມາ. ຈະບໍ່ຫົດບໍ່? ຈະເຂົ້າມາຫົດບໍ່? ເອີ ເຂົ້າມາຫົດເລີຍ. ຫົດ ໂອ້ ຊິຕາຍແລ້ວຄືນນີ້ຕິບໍ່? ຫົດນ້ຳໃສ່ບໍ່? ບໍ່ ດຽວເຮັດແຕ່ແນວນັ້ນແຫຼະເນາະ. ໂອ້ຍ ວ່າຊັ້ນບໍ່ໄດ້ກິນວ່າຊັ້ນເນາະ. ບໍ່ໄດ້ ໝາກແຕງກໍປູກນຳກັນບໍ່ເນາະ? ໝາກແຕງຈິງບໍ່? ແຕງທຳອັນນັ້ນນະ ໂຕເຮົາ ແຕງຄ້າງບໍ່? ຄືແຕງ ແຕງຄ້າງ. ແຕງຄ້າງ. ໂດຍ ນ້ຳກໍໄປນ້ຳໜອງບໍ່? ນ້ຳຫ້ວຍບໍ່? ພຸ້ນຫ້ວຍພຸ້ນ ຫ້ວຍມື້ລົງງມປານີ້. ໂອ້ ອັນນັ້ນໜອງຫ້ວຍບໍ່ນັ້ນ? ໜອງ ໜອງ ໜອງເຈົ້າບໍ່? ບໍ່ ປ່ອຍປາຢູ່ບໍ່? ປ່ອຍ ໜອງລັດ ແຕ່ວ່າເພິ່ນດຸດໄວ້ອັນນັ້ນເດ້ ແລ້ວເຮົາຂໍໃຊ້ນຳເພິ່ນ. ໜອງລວມ ລວມ ແລ້ວກໍຕຶກປາບັດນີ້ເນາະ. ໂດຍ ນ້ອງເພິ່ນວ່າຕົ້ມອັນນັ້ນ ຂ້າງໝໍ້ຕົ້ມໄກ່ວ່າຊັ້ນເນາະ. ບໍ່ໄດ້ເມືອງ່າຍດອກເຮົາມື້ນີ້ ກິນຕົ້ມໄກ່ບໍ່? ໃສ່ກິນຕົ້ມໄກ່ ໃສ່ກິນ ຖ້າວ່າຍາວຍັງໄປຫາຢາສະໝຸນໄພ ໄປຫາອັນ ເຄື່ອງປຸງບໍ່? ເຄື່ອງປຸງມັນ. ໄປຫາຜັກ ໄປຫາຊື້ຜັກ. ແຕ່ວ່າຈະເກັບມາ ໄປເກັບຫຍັງໃຫ້ກິນນີ້? ຫົວຂ່າກັບແຕງໄທ ຍັງບໍ່ໄດ້ຜັກບົວຫົວຫອມເດ້. ອໍ ວ່າແລ້ວກໍເພິ່ນມີເມນູແນວນັ້ນມື້ນີ້ເນາະ. ໂດຍ ນຶກວ່າ ຍັງບໍ່ໄດ້ກິນເຂົ້າ ຍັງບໍ່ໄດ້ຈ້ະ. ກິນແລ້ວ ກິນປີ້ງໄກ່ ສາວບຸນມາໃຫ້. ສາວບຸນມາມື້ນີ້ບໍ່? ໂດຍ. ບຸນຫຍັງ? ໂຕເພິ່ນຊຸມໝວກຫັ້ນເດ້ ເພິ່ນຊຸມໝວກ. ບຸນບ້ານເຮົາ ສະບຸນບ້ານເຮົາບໍ່? ແມ່ນ ລາວມາກັບລູກລາວເດ້. ອໍ ແມ່ນໆໆ. ລູກຊາຍລາວໄດ້ນັ້ນກະ ຍັງໂສດເຈົ້າຈັກເນາະ. ໂສດບໍ່? ໂສດເດີ. ບໍ່ຮູ້ເລີຍ ຕ້ອງຖາມເອງເດ້. ເອົາ ຍັງບໍ່ໄດ້ຖາມລາວບໍ່ຈ້ະ? ບໍ່. ບໍ່ ຫາກຄືຕອນນີ້ລາວໂສດ ແຕ່ໄດ້ເຮົາກໍບໍ່ຮູ້ວ່າເລື່ອງຜູ້ສາວ ບໍ່ຮູ້ເລີຍຕົວນີ້ ເນາະ ວ່າມີບໍ່ມີເນາະ. ມີເມຍເນາະ. ໂສດບໍ່? ແຕ່ວ່າໂສດແລ້ວ. ເປັນຈັ່ງໃດ ຄືວ່າໄດ້ຍິນຂ່າວ ອັນ ຖາມໄດ້ບໍ່ນີ້? ໄດ້. ຊ່ວງມື້ໜຶ່ງນີ້ຄືຈັ່ງວ່າ ອັນຫຍັງ ຄຸຍກັນກັບບ່າວນິວບໍ່? ແມ່ນ. ເປັນໃດ ເປັນໃດຊຸມື້ນີ້ໃດ? ບໍ່. ຮະ? ຫຍອກຫຼິ້ນ. ຫຍອກຫຼິ້ນຊື່ບໍ່? ໂດຍ. ບໍ່ວ່າກັນນະວ່າຖາມນີ້ ເພາະວ່າເຮົາກໍເຫັນໃນຄລິບຫັ້ນແຫຼະ ຖ້າເຮົາຈະກ້າຖາມ ຖ້າວ່າບໍ່ເຫັນໃນຄລິບກໍບໍ່ກ້າດອກ ພີ່ນ້ອງເນາະ ເຫັນເພິ່ນຫຍອກກັນຊື່ໆເນາະ. ຫຍອກຫຼິ້ນຫຍອກຫົວ ພໍໄດ້ມ່ວນ ມີສີສັນ. ຄຳວ່າບໍ່ເວົ້າບໍ່ຫຍອກມັນກະ ບໍ່ໄດ້ຫົວ. ບໍ່ໄດ້ຫົວເນາະ. ບໍ່ໄດ້ຕົບຫົວກໍບໍ່ໄດ້ໄຫ້ເນາະ. ບໍ່ຕົບຫົວກໍບໍ່ໄດ້ອາບນ້ຳ. ພີ່ນ້ອງເອີຍເນາະ ເອົາ ກໍຈັ່ງຊັ້ນແຫຼະຊະພີ່ນ້ອງເອີຍ ກັບບໍ່ ບໍ່ຈະດີບັດນີ້? ຮະ? ໄປບໍ່? ຍັງຢູ່ໃດ໋. ຍັງທັນໄດ້ກັບ ຈັກໜ້ອຍກ່ອນຈັ່ງກັບ ເພາະວ່າ ເນາະ. ຜັກກະເລົາມີບໍ່ນ້ອງແຖວນີ້? ເນາະ ຜັກກະເລົາ ຊ່ວງນີ້ຜັກກະເລົາເປັນລາຄາເດ້ຊ່ວງນີ້ນະ. ພຸ້ນເດ້ ໜ້າແມ່ເຖົ້າພຸ້ນມີ. ອ້າຍເຫັນຢູ່ ທາງເຂົ້າມານະ ກໍກຳລັງເປັນໃໝ່ ເນາະ. ຄັກອີ່ຫຼີ. ກິນກັບລາບກັບຫຍັງຊ່ວງນີ້ເນາະ. ໂທລະສັບລົ້ມບໍ່? ບໍ່ນະ. ແຕ່ວ່າຄືເລື່ອງຫ້ອງນ້ຳນີ້ຍັງບໍ່ຮູ້ວ່າຊິມາເຮັດມື້ໃດ. ໂດຍ. ໂອ້ ຍັງຖ້າກ່ອນເນາະ. ໂດຍ. ຖ້າຊ່າງ. ຖ້າສົ່ງຖ້າຊ່າງມາກ່ອນ. ໂດຍ. ຕົວແລ້ວທາງຊ່າງເພິ່ນກໍໄປເຮັດຫຼາຍໝ່ອງເດ້. ແມ່ນ. ເພິ່ນກໍໄປເຮັດທາງນັ້ນແດ່ທາງນີ້ແດ່ ກຳລັງແລ້ວເຮືອນນ້ອງສາຍຟ້າເນາະ. ບໍ່ໄດ້ມີແນວເຮັດຕໍ່ບໍ່ ນ້ອງສາຍຟ້າເນາະ? ໜ້າຊິເບິດແລ້ວເລີຍ. ຄືຕອນນັ້ນຄືວ່າຕິດແຕ່ກະໂຫຼນະ ຕິດກະ ອັນກະໂຫຼຫ້ອງນ້ຳວ່າຊັ້ນ ກໍແລ້ວ ເບິດແລ້ວເດ້. ແຕ່ເພິ່ນກໍມາດຳເນີນການຢູ່ພີ້ແຫຼະເນາະ ນ້ອງອີ ນ້ອງຫຍັງບໍ່? ນ້ອງອູ ນ້ອງອີ. ນ້ອງອູ ນ້ອງອີ. ຕໍ່ມາກໍນ້ອງ ໜ້າຈະກໍນ້ອງ ໄປລ່າສຸດ ນ້ອງຕັນ ຕັ້ງແຕ່ພາເພິ່ນໄປຊື້ເຄື່ອງ ແຕ່ພຸ້ນເລີຍເນາະ ເຮົາເຂົ້າໄປເນາະ ແລ້ວກໍບໍ່ໄດ້ທັນໄດ້ເຂົ້າໄປເລີຍ. ເສື້ອຜ້າອີ່ຫຍັງແລ້ວ ແລ້ວກໍບໍ່ໄດ້ເຂົ້າໄປເລີຍ ແລ້ວຈັກມື້ຈັກວັນເພິ່ນຈັ່ງຊິໄດ້ເຂົ້າໄປ ມີໂອກາດກ່ອນ. ໂດຍ. ມີໂອກາດຈັ່ງຊິໄດ້ເຂົ້າໄປ ພີ່ນ້ອງເອີຍ. ຄືມາຫານ້ອງນ້ອຍເພິ່ນກໍບໍ່ໄດ້ມີຫຍັງໃດ ພີ່ນ້ອງເນາະ ມາ ມາຫຼິ້ນນຳ. ແມ່ນມາຫຼິ້ນນຳນ້ອງເພິ່ນຊື່ໆເນາະ. ໂດຍ. ບໍ່ມີຫຍັງ ໃຫ້ມາຢູ່ແຕ່ບ້ານເນາະ. ໃຫ້ມາ ໃຫ້ມາ ບໍ່ມີໝູ່ປາກ. ມື້ນີ້ຢູ່ ຢູ່ຜູ້ດຽວ. ຢູ່ຜູ້ດຽວ. ໂດຍ. ເອົາ ພໍ່ແມ່ໄປໃສ? ແມ່ເມືອລົງຈັງຫັນລົງເພນ. ໂອ້. ພໍ່ເມືອອັນນັ້ນ ເມືອເຮືອນແບບຂໍບ່າວຂໍສາວນີ້. ໂອ້. ໂດຍ ໂດຍ. ໂອ້ ອັນນີ້ກໍງານສູ່ຂໍ ງານສູ່ຂໍ ງານໄຫວ້ຂໍເນາະ. ໄຫວ້ຂໍລອງ ໄຫວ້ຂໍດອງ ບ້ານເຮົາກໍເນາະ. ງານໄຫວ້ຂໍລອງ ສູ່ຂໍພ້ອມແຫຼະ. ແມ່ນ. ໄປຂໍທັງຂໍ ທັງໄຫວ້ນຳກັນເດ້. ນຳກັນນັ້ນແຫຼະເນາະ ແບບຄືເຮົາພາອັນເພິ່ນໄປນັ້ນແຫຼະ ພີ່ນ້ອງເອີຍ. ແມ່ນແຫຼະ ພີ່ນ້ອງເອີຍເນາະ. ແລງນີ້ມາຫຼິ້ນບຸນຕິເນາະ. ໂດຍ. ບຸນຢູ່ໃສ? ບຸນບ້ານເຮົາ. ບຸນແຈກບໍ່? ບຸນເດືອນສາມ ຢູ່ວັດຄືເກົ່າຫັ້ນບໍ່? ໂດຍ ຄືເກົ່າ. ບຸນເດືອນສາມ ຕອນນັ້ນບຸນຢູ່ຜ້າປ່າໄດ້ຫຍັງບໍ່? ເສຍດາຍບໍ່ໄດ້ໄປ ພີ່ນ້ອງເອີຍເນາະ. ຄືວ່າບໍ່ ບໍ່ໄດ້ ບໍ່ແຊມບໍ່ໄດ້ໂຊສີມືດຶກປຸກເປົ້າອີກແລ້ວເນາະ. ບໍ່ ບໍ່ ຂ້ອຍຫຼາບແລ້ວ ຫຼາບແລ້ວ. ຍອມນ້ອງນ້ອຍແລ້ວ. ຍອມແລ້ວບໍ່? ຍອມແລ້ວ. ເຈົ້າຕ້ອງແລ່ນຄືນ້ອງນ້ອຍ ໃຫ້ແລ່ນໄປໄກໆ ດຶກ ແຕ່ຊິຫູໃສ່ກະທຽມມາກໍຍັງບໍ່ໄດ້. ໂອ້ ເຫັນບໍ່ ນ້ອງນ້ອຍດຶກບໍ່ໄດ້ບາດນັ້ນ. ປັ້ງ ປັ້ງເລີດ. ແຊວດຶກບໍ່ແມ່ນເນາະເຈົ້າເນາະ. ແມ່ນ ແມ່ນ. ເປັນນຳມັນອັນນີ້ບໍ່? ໂຕໃຫຍ່ບໍ່? ຮະ? ໂຕໃຫຍ່ບໍ່? ຈັກວ່າ ມັນບໍ່ໄດ້ຈັກວ່າມັນເລີຍ. ເຮົາຕ້ອງມີສູດເດ້ເນາະ ແມ່ນບໍ່? ຂ້ອຍດຶກບໍ່ເປັນ ມັກອັນ ເຮົາຕ້ອງເອົາທັງປາຍມັນໄປບໍ່? ແມ່ນບໍ່? ມັນຈັ່ງອວຍຫົວພີ່ບໍ່? ອວຍໄປເດ້. ເອົາເປົາທັງໝ່ອງຕູ້ໆມັນໄປບໍ່? ດຶກໄປມັນຊິໜັກ ມັນ ໄປກໍຈະວ່າມັນກໍມັນຊິຄືນເດ້ ມັນຊິຊັກຈຸບເລີຍບໍ່? ຂ້ອຍຢ້ານມັນບໍ່ແມ່ນນະ ຢ້ານມັນໂປ່ງດົງກັບຄືນມານະ. ດຽວເວົ້າໄປເດ້ເນາະ. ແຕ່ວ່ານ້ອງເພິ່ນຊິໄປຫຼິ້ນປຸ້ນມື້ແລງເນາະ. ໄປຊະພີ່ນ້ອງເອີຍ ມີແຕ່ຈັ່ງຊັ້ນແຫຼະ ທາງເຮົາກະຊິໄປຫາທາງນ້ອງອັນນັ້ນເພິ່ນກ່ອນ. ນ້ອງອຶ່ງ ນ້ອງຕັນເນາະ. ນ້ອງຕັນ. ມັນກໍບໍ່ໄດ້ມີຫຍັງດອກ ໄປອັບເດດເບິ່ງຫັ້ນນະ ວ່າເພິ່ນໃສ່ ຄືວ່າໄດ້ຍິນບ່າວໄລວ່າເພິ່ນວ່າບໍ່ພໍຊີ້ແຫຼະ. ອີຫຍັງບໍ່ພໍ? ສັງກະສີ ເພິ່ນໄດ້ຊື້ເພີ່ມຈັກແຜ່ນພຸ້ນ. ສັງກະສີບໍ່ພໍ? ສັງກະສີບໍ່ພໍວ່າຊັ້ນ. ອໍ ເພາະວ່າສັງກະສີມັນໜານ້ອຍເດ້ ສັງກະສີຊຸມື້ນີ້ມັນໜານ້ອຍ ມັນບໍ່ກວ້າງເດ້. ແຕ່ກີ້ນະມັນຊິກວ້າງ ແຕ່ກີ້ໜາເທົ່າໃດ? ໜາແມັດ ກວ້າງ ໜາມັນກວ້າງ. ໜາມັນກວ້າງໄງ. ວັນນີ້ມັນບໍ່ຄືແຕ່ກີ້ເນາະ. ອັນສັງກະສີຍາວກໍມັນກໍຫ້ອມໄປອີກ. ສີສັນໜາກໍຊິກວ້າງບໍ່? ໂອ້ ປະມານນັ້ນ. ໄປຊະເນາະເຮົາ. ກັບແລ້ວບາດນີ້. ແມ່ນ. ເພື່ອທາງບໍ່ຈິດເພິ່ນບໍ່ໄດ້ເຂົ້າມາອີກກໍໄດ້. ໂດຍ. ກໍຊິໄປນຳກັນຄືເກົ່າຫັ້ນແຫຼະພີ່ນ້ອງເອີຍ. ໂອ້ຍ ໄອ ໄອຫຍັງ? ໄອກັນຄໍອີກແລ້ວ. ໂອ້ຍ ເອີ ເອົາໄອເລີ່ມໄອຄັນຄໍ. ຂອບໃຈເດີ. ໂອ້ຍ ມາຫຼິ້ນກໍຍັງໄດ້ເງິນ. ເອີ ບໍ່ ພໍໄດ້ຕິນບຸນມາແລງ. ຂອບໃຈເດີ. ພໍໄດ້ເຈົ້າຊັດໝາກປຸກເປົ້າມາແລງ. ບໍ່ຊັດແລ້ວ ພໍແລ້ວ. ພໍແລ້ວບໍ່? ໄວ້ຊື້ກິນດີກວ່າເນາະ. ເອີ ຊິກິນອີ່ມເດ້. ມື້ນັ້ນບໍ່ແສນເບິດ. ຮອດບໍ່ແສນ? 80 ພັນ. 80 ພັນ. ຮອດຢູ່ແສນ. ແສນໜຶ່ງ ປະມານນີ້ແຫຼະ. ເຊື່ອດີກວ່າ ຈັກວ່າໃຄ ມັນກໍບໍ່ໄດ້ມ່ວນຕິບັດນີ້. ມັນກໍບໍ່ໄດ້ມ່ວນ ມັນກໍບໍ່ໄດ້ຫົວ. ບໍ່ໄດ້ຫົວ. ເວົ້າງ່າຍໆ ກໍເຮົາບໍ່ໄດ້ແບບຫຍັງເກາະ ແບບມັນບໍ່ຄັກປານໃດນະ. ມັນບໍ່ຄັກ ຖ້າເຮົາບໍ່ຫຼິ້ນ. ມັນແນວເພິ່ນເຮັດໃຫ້ເຮົາແບບ ມັນມີຄວາມມ່ວນຊື່ນເນາະ. ແບບວ່າເຮັດຫຼິ້ນແບບຄວາມສາມາດແດ່ໜ້ອຍໜຶ່ງ. ແມ່ນ ໃຊ້ຄວາມສາມາດຈັ່ງໄດ້ນະ. ແຕ່ວ່າຊື້ມັນກໍມັນງ່າຍ ມັນກໍຕົວນັ້ນ ແຕ່ຕະລົງຕະຫຼາດແລ້ວເນາະ. ເອີ ເວົ້າຫຍອກກັນໄປແລ້ວ ຕອນບັດນີ້ມື້ໜ້າມື້ໃນ ຖ້າມີໂອກາດກໍຊິໄປເລ່ນນຳເດີ. ມາມື້ໜ້າກໍຊິຫຍັງວ່າເພິ່ນຕົ້ມໄກ່ເດ້ມື້ນີ້ນະ. ບໍ່ໄດ້ກິນຄັບ. ມື້ໜ້າເພິ່ນແກງໜໍ່ໄມ້ບໍ່ ມີບໍ່ ໜໍ່ໄມ້ແກງ. ບໍ່ມີ. ຍາກເດ້ເນາະ. ໃຫ້ກິນແນວມັນຍາກນຳຕິ. ໄດ້ກິນແນວມັນຍາກ ແນວມັນບໍ່ມີ. ແນວມັນບໍ່ມີ. ເອີ ເອົາ ເວົ້າຫຍອກຊື່ໆເດີນ້ອງເດີ. ເນາະ ເນາະ ສະບາຍດີເດີນ້ອງເດີເນາະ ສະບາຍດີ. ແທ້ເນາະພີ່ນ້ອງເອີຍ. ເອົ້າ ຄັນຄໍຫຍາບໆຢູ່ເນາະ. ໄອຍັງບໍ່ເຊົາພີ່ນ້ອງເອີຍ. ເອົ້າ ເພິ່ນຊິຖຽງໃໝ່ບໍ່ຊັ້ນນະ? ໂດຍ ແມ່ນແຫຼະ. ເອີ ແຕ່ວ່າຖຽງອັນດຽວກັນບໍ່ ກັບຂອງລາວເອງບໍ່? ໂດຍ. ເປັນຫຍັງ ແມ່ຕູ້ບໍ່ ຄືເປັນຫຍັງເກາະມື້ນັ້ນ? ແມ່ເຖົ້າ. ແມ່ເຖົ້າ. ໂດຍ ລາວເປັນແມ່ຂອງແມ່. ແມ່ຂອງແມ່. ໂດຍ. ເອີ ຢູ່ພີ້ເພິ່ນເອີ້ນແມ່ເຖົ້າ. ໂດຍ. ບໍ່ໄດ້ເອີ້ນແມ່ຕູ້ບໍ່? ເອີ້ນຄືກັນ ເອີ້ນແມ່ຕູ້ ແມ່ເຖົ້າ ພໍ່ເຖົ້າ ຄືກັນ. ໂອ້ ແຕ່ເຮົາຊິເອີ້ນແບບຊີ້ນະ. ອໍ ໂດຍ ພີ່ນ້ອງເອີຍເນາະ ມື້ນີ້ກະມາຫຼິ້ນນຳນ້ອງນ້ອຍ ພີ່ນ້ອງເນາະ. ໂດຍ. ມື້ນີ້ທັງ ມື້ວານນີ້ທັງບ່າວຫວຽດບໍ່ ກັບອັນບ່າວນັ້ນບໍ່ ບ່າວຊືນບໍ່ ບ່າວຕ້າມາບໍ່? ບ່າວຊືນບໍ່ແມ່ນ. ນີ້ບໍ່ຮູ້ວ່າເພິ່ນຊິມາຫຼືບໍ່ ພີ່ນ້ອງເອີຍເນາະ. ໂດຍ. ຈັກວ່າຄ້າຂາຍເຄື່ອງຢູ່ງານບຸນໄປຈັກລາວກໍໄດ້. ພີ່ນ້ອງເອີຍເນາະ ຈັກໝໍ້ຊິແຫ້ງແລ້ວຈັກນ້ອງໄປເນາະ. ສຸມໄຟມາດູຫາ ມີແຕ່ປົງ ຈັກຍາມໃດເພິ່ນຊິມາເນາະ. ພີ່ນ້ອງເອີຍ ທາງເຮົາກໍຊິກັບກ່ອນບາດນີ້ ພຸ້ນແຫຼະ ບໍ່ແມ່ນກັບເນາະ ຊິໄປວຽກຕໍ່ອີກ ພີ່ນ້ອງເນາະ. ແລະໄປຫາທາງນ້ອງ ນ້ອງຕັນ ພີ່ນ້ອງເອີຍເນາະ. ເອົາ ລຳລາໄປກ່ອນເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ສະບາຍດີ.